ສະບາຍດີພໍ່ແມ່ພີ່ນ້ອງຝັ່ງລາວ ແລະ ສະຫວັດດີພໍ່ແມ່ພີ່ນ້ອງຝັ່ງໄທ ແລະ ກະຕ່າງປະເທດນຳເດີ. ສຳລັບຄລິບນີ້ ບ່າວພອນກໍໄດ້ມາຢູ່ທີ່ບ້ານນ້ອງໄກ່ທົງໄກ່ທອງນະພີ່ນ້ອງ, ກໍຄືຊິໄດ້ມາອັບດົງອັບເດດຫັ້ນແຫຼະເນາະ ວ່າທາງຊ່າງເພິ່ນປູແປ້ນໃກ້ຈະແລ້ວລະບໍ່ນະພີ່ນ້ອງ. ຖ້າວ່າບ້ານນ້ອງໄກ່ທົງໄກ່ທອງແລ້ວນີ້ ກໍຊິທຳການຂຶ້ນເລີຍໄດ໋ພີ່ນ້ອງ, ກໍບໍ່ໄດ້ປ່ອຍເວລາໃຫ້ຜ່ານໄປຫຼາຍວັນໄດ໋. ສົມມຸດວ່າແລ້ວປຶບ ກໍ 2 ຫາ 3 ມື້ ກໍທຳການຕຽມຂຶ້ນເລີຍໄດ໋ເນາະ. ສ່ວນອາຫົງອາຫານ ຫຼືວ່າເຄື່ອງຢູ່ຄົວກິນນີ້ກໍຍັງບໍ່ທັນມີດອກເນາະພີ່ນ້ອງ. ແລະກະສ່ວນເງິນຄ່າສ້າງກະຍັງເຫຼືອແຕ່ໂຕເກາະກະເທີບອອກນີ້ແຫຼະເນາະພີ່ນ້ອງ. ເກາະກະເທີບອອກຄືລາຄາ 3,500,000 ກີບເນາະ, ສ່ວນເຮືອນໃຫຍ່ກະໄດ້ຈ່າຍເພິ່ນໄປເບິດແລ້ວເນາະພີ່ນ້ອງເນາະ. ໂອເຄເນາະພີ່ນ້ອງ, ດຽວໄປເບິ່ງບັນຍາກາດແຖວໆເຮືອນນ້ອງໄກ່ທອງກັນເລີຍເນາະ, ບັນຍາກາດຕອນແລງໆ. ຕອນນີ້ທາງຊ່າງເພິ່ນກະກຳລັງຕອກຕະປູປູແປ້ນພີ່ນ້ອງ. ສະບາຍດີນ້ອງປຸ້ຍ. ໂດຍ ສະບາຍດີ. ເກືອໄກ່ບໍ່? ໂດຍ. ເປັນໄດ້ນ້ຳສ້າງເພບໍ່ ຫຼືວ່າຍັງອິ້ວໄດ້ຢູ່? ຮະ? ຍັງອິ້ວໄດ້ຢູ່ບໍ່ນ້ຳສ້າງ? ອິ້ວໄດ້ ແຕ່ມັນຍາກ. ຍາກກວ່າເກົ່າ. ກວ່າຈະອອກເນາະ. ສົງໄສພອຍຮຽນ. ອັນນີ້ຊິເປັນບັນໄດພີ່ນ້ອງ, ບັນໄດໄດ້ຂຶ້ນທາງນີ້ ບັນໄດ. ເກືອຫຼາຍເຕີບເນາະນ້ອງປຸ້ຍ. ໄກ່ນຳເດ້. ກູກູ ກູກູ. ຖືວ່າກວ້າງເຮືອນເພິ່ນເນາະ. ປຸ ຮອດປຸ ພີ່ນ້ອງເອີຍ. ໂອ້ ປູແລ້ວຕົວນີ້ ຍັງແຕ່ກົບບັດນີ້. ສະບາຍດີ. ເປັນໃດ ປູແລ້ວລະເນາະ? ໂດຍ ແປ້ນພໍດີບໍ່ລະ? ພໍດີເລີຍ. ຍັງເຫຼືອແຜ່ ແປ້ນບໍ່ພໍບໍ່ຊ່າງ? ບໍ່ພໍ. ບໍ່ພໍຕົງນີ້ເນາະ ປະມານສອງສາມແຜ່ນ. ເປັນໃດແມ່ໜອມ ໄດ້ເຮືອນກວ້າງແລ້ວເນາະບັດນີ້? ໂດຍ ດີໃຈ ດີໃຈ. ໂອ້ ກວ້າງອີ່ຫຼີບັດນີ້. ດີໃຈຫຼາຍໆ ດີໃຈຫຼາຍໆ. ແປ້ນກະພໍດີເລີຍ ຍັງແຕ່ບັນໄດເລັກນ້ອຍ ເກັບເອົາເສດໃສ່ເນາະ. ບໍ່ດີໃຈ ມີແຕ່ມັນຄອນ. ໂອ້ ທັງເພິ່ນທຳຄວາມສະອາດເນາະ. ເອົ້າ ຕອນແລກເພິ່ນຊິຂຶ້ນ ທີ່ຍັງຢອກກັນ. ມີນົກປັດກວາດມາ ເອະ ລະປືຕິກະ ລະປືນາຍກວາດຕະແທງກັນເລີຍ. ມາລະ ມາລະ ໄອ້ເຄື່ອງໃຫຍ່ ໃຫຍ່ ໃຫຍ່ ໄປເດີ ຈາດຈອດ ເດວກະຊັດແບບນີ້ນະ. ໂດຍ ເນີນວາເລນະ ເລ ໄປຕາກອັນກີດູ ມາໄປ ເອົາຕໍ່ໃຫ້ເລີະບໍ່ບ້າ ຄົນນຳ ອະເລ ຍາກ ຍາກ ຕະໄປເຈີ ຕະໄປເຈີປະມານສິກິນນ້ອຍເຕີບ ເຮົາມີອຸຕະເວີນປະ ໂອ້ຍ ເຈີມາກະຕະຍາກໍ ຈາເຕງ ຈາຕໍ່ ຈາເຕງ ຫຼືເປົາໄວ້ ເບິ່ງແກແມ່ງາລູໄງ ໄດ້ ຕະມາຍມັນເລີຍຕະ ໃນບໍ່ໄຟມັນນຳບໍ່ ກູຈະຕ້ອງຕະມາຍ ຕະມາຍ ກູວາຍ ປາອ່ອນຢູ່ ເອົາໝົກ ງາມ ງາມ ລະອ່ອນຢູ່ ເອົາສີທາ ສີເຄືອບເລີຍ ທາຄັກແລ້ວເລີຍ. ຕ້ອງໄວນະ ບໍ່ໄວເມື່ອຍ ເປັນໄງວະ ທຸກເດືອນ ທຸກເດືອນເຮັດເຮືອນ ມີຟອຍເນາະ ບໍ່ພາກັນມີຟອຍ ບໍ່ໄດ້ ນີ້ຍັງບໍ່ມີຟອຍແນ່ ເອົາອັນນີ້ ໜ້າຈະບໍ່ມີເນາະ ເຈົ້ານີ້ ເຈົ້ານີ້ ເຈົ້າອີກລະ ໄດ້ ໄດ້ນຳ ປາເຕີ ປາເຕີວ່າ ເຕີງານໄງຊິໄໝ ເອົາໄປເມທາສັກໄດ້ຫຼາຍຈັງ ຕະເມທາສັກ ກວ້າງ ໄປກັນມາ ໄປລຸ້ມປະທາທີແລ້ວເນາະ ໄປລຳດັບເດຍ ເບິ່ງຂຶ້ນລຳດັບໄປຂັບເຄື່ອງສະບາຍ. ມື້ອື່ນເພິ່ນຊິກົບຢູ່ເດ້ພີ່ນ້ອງເອີຍ ເພິ່ນຊິກົບເລີຍມື້ອື່ນ. ອນຄົນລະຫຼັງ. ໝູດອນແຕນ ແລ້ວ ແລ້ວ ແອ້ມເທິງນີ້ນະ ດຽວແອ້ມເທິງກຳລັງ. ຕົວນີ້ກໍແອ້ມໃຫ້ໄດ້ຊ່າງ ໃສ່ໃຫ້ເທິງພຸ້ນເລີຍ. ໂດຍ ໂດຍ. ມີເວລາເນາະ ມີເວລາເຮັດໃໝ່ແປງຄັກໆ. ເມື່ອຕາເວັນເນາະມື້ນີ້ ພັກຜ່ອນເມື່ອຍ ບໍ່ໄຫວ. ເອົາໃສ່ ເອົາລູກແທ້ວ່າ ເອົາໄປ ໄດ້ເງິນງາມມາຄັກແລ້ວ ເນາະ. ໂອ້ ເຂົາວ່າຖືກເລກລູກ ວ່າຖືກເລກ 400 ລ້ານ. ຄັກໆໆ. ໄປ ຕອບລາວເລີຍ. ໂອ້ ຄວັນກຸ້ມໆ ໂຕນີ້ເພິ່ນວ່າຊິໄດ້ຕັດເດ້ພີ່ນ້ອງເອີຍ ຈະຕັດອອກເຄິ່ງໜຶ່ງ ກໍບໍ່ຮອດເຄິ່ງດອກ ກໍປະມານນີ້ນະ ຊິໄດ້ຕັດ ແຕ່ວ່າສັງກະສີນີ້ເຫຼືອແຜ່ນດຽວ ບໍ່ໄດ້ເຫຼືອດອກ ຮອດຕານີ້ເນາະພີ່ນ້ອງ. ທາງຊ່າງເພິ່ນຄຳນວນຜິດເລັກນ້ອຍເນາະ ຮອດຕານີ້ ມີແຕ່ວ່າຊິຊື້ແຜ່ນດຽວ ເພິ່ນບໍ່ມາສົ່ງເນາະພີ່ນ້ອງ ສັງກະສີ ເພິ່ນບໍ່ມາສົ່ງແຜ່ນດຽວຫັ້ນນະ ມີແຕ່ວ່າອາດຈະ ສົ້ນມັນກໍອາດຈະໃສ່ເປັນສັງກະສີເອົາ ພໍໄດ້ຂັງບັນໄດລົງເນາະພີ່ນ້ອງ. ນີ້ເດ້ ເພິ່ນເຮັດເຜື່ອໄວ້ ເຜື່ອບັນໄດນຳເດ້ເນາະ ເຜື່ອບັນໄດນຳ ເພາະວ່າອີກແຜ່ນໜຶ່ງຮອດຕານີ້ເນາະ ແລ້ວກໍອີກຍັງໜ້ອຍໜຶ່ງເນາະພີ່ນ້ອງ ກໍຊິຊື້ສັງກະສີ ແຕ່ວ່າແຜ່ນດຽວນີ້ເພິ່ນບໍ່ມາສົ່ງເນາະ ດຽວຊິໂທຖາມເພິ່ນກ່ອນ ເພິ່ນຊິມາສົ່ງບໍ່ ຖ້າແມ່ນເພິ່ນມາສົ່ງນີ້ໂອເຄເລີຍ. ສ່ວນໄມ້ແປ້ນກໍເຫຼືອແຜ່ນດຽວພີ່ນ້ອງເອີຍເດ້ ກໍຊິໄວ້ໃສ່ນີ້ ກໍຊິຫາເກັບເສດມານຳ ຍັງເຫຼືອໜ້ອຍດຽວໜຶ່ງໃສ່ນີ້ ແຜ່ນດຽວກໍໄດ້ ແຕ່ຮອດນີ້ຍັງອີກໜ້ອຍໜຶ່ງ. ໂຕນີ້ແຫຼະນີ້ ຄັນມີອີກແຜ່ນໜຶ່ງກໍຊິໃສ່ສຸດພຸ້ນເລີຍເນາະ ປ້ອງກັນບັນໄດເລີຍ. ມື້ອື່ນເພິ່ນຊິທຳການກົບໄປພີ່ນ້ອງເອີຍ ກົບໄວ້ເບິດ ທຳການກົບມື້ອື່ນ ກົບແລ້ວກໍໃສ່ລູກຕິ່ງ ຮາວລູກຕິ່ງ ຮາວແບບນີ້ແຫຼະເນາະ ຮາວແບບນີ້ ຈະໃສ່ຈາກຕົງນັ້ນມາອ້ອມ ອ້ອມ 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 ມາບ່ອນນີ້ກໍບັນໄດ ຈົບແລ້ວ. ໜ້າຈະອີກປະມານ 2 ຫາ 3 ວັນ. 3 ວັນໜ້າຈະແລ້ວເນາະຊ່າງ ວັນ ວັນ 3 ວັນ ໄວ້ຫັ້ນລະ ເອົາໄວ້ຫັ້ນລະ. ເວົ້າກໍຄືເນາະ ດຽວຂ້ອຍເວົ້າເອງ. ປາກຜູ້ສາວແທ້ໆ ແທ້ໆ ແທ້ໆ ແມ່ເຮັດຫຍັງ ເຮັດຊະເລີຍ ວ່າຢູ່ ນີ້ເຈົ້າ ນີ້ກັບຜົວຕິ ເຮົາຊະ ເຮົາຊາຍ ເຮົາຊາຍ ມວຍມາເຮົາ ເອົາເຮົາ ຍ້ອນເຈົ້າກໍບໍ່ເຈົ້າເພັນຮອດກໍ ກໍບອກແລ້ວ ໄມ່ຕ້ອງເວົ້າ ມັນຂາຍໄປ ກະວິດຫົວຢູ່ເນາະ ບໍ່ໄດ້ຕ່ຳປານໃດເນາະ. ໂດຍ ນີ້ແຫຼະເຮັດ ເຍອະ ຕາມ ງາມ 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 ງາມບໍ່ນ້ອງປຸ້ຍ? ໂດຍ ງາມ ງາມ ງາມແຫຼະ ເທິງກວ້າງ ກວ້າງເນາະ. ໂດຍ ໂດຍ ແບ່ງກັນນອນບັດນີ້ເນາະ. ໂດຍ ໂດຍ ຍາມຮ້ອນກໍພາກັນນອນຂ້າງນອກນີ້ແຫຼະນີ້. ເລີະເພື່ອເລີະນຸ ປວດກະເຕຍ ເຈົ້າວ່ານີ້ເນາະ ທີ່ຈະລາຍເດນີ້. ກວ້າງຂວາງອີ່ຫຼີພີ່ນ້ອງເອີຍ ເຮືອນຊານຂອງເພິ່ນ. ອັນນີ້ຍັງບໍ່ທັນໄດ້ກົບເດີພີ່ນ້ອງ ມື້ອື່ນເພິ່ນຊິມາກົບໃໝ່. ກົບເພິ່ນມີບັນຫານີ້ເດ້ນີ້ ມີແຕ່ເພິ່ນຊິແປງແລ້ວເພິ່ນຊິກົບໃໝ່. ອັນນີ້ເພິ່ນກໍຊິກົບແລ້ວເພິ່ນກໍຊິໄລ່ຕອກຕະປູບັດນີ້. ກວ້າງຄັກພີ່ນ້ອງເອີຍ. ລື່ນກັນ 11 12 ເຊັນ. ໂຕ ນີ້ນະ ເຊັດເອົາໄວ້ຊະ. ເພິ່ນຍັງຂຽນໃຫ້ຢູ່ ພໍ່ສະພອນ ເພິ່ນຍັງຊິເອົາໃສ່ໃຫ້ຢູ່ເດ້. ເພິ່ນຊິເອົາໃສ່ໂຕນີ້ ສຸດນັ້ນ ໂຕນັ້ນກໍຊິສຸດ ເອົາໄວ້ຢູ່ໃນກອງ. ວ່າງອີ່ຫຼີບັດນີ້. ປິດໄວ້ແມ່ນ້ອມ ຈະໃຫ້ມັນເດ້ງ ລັອກໄວ້ກໍໄດ້ ຫາຫຍັງມາຄ້ອງໄວ້. ອັນນີ້ເພິ່ນກໍຍັງຊິເກັບລາຍລະອຽດຢູ່ພີ່ນ້ອງ ປະມານສາມແຜ່ນຂຶ້ນສຸດ. ທາງນັ້ນກໍຄືກັນ ສຸດ. ສະບາຍດີ. ສະບາຍດີ. ສະບາຍດີອີກຄັ້ງເນາະ. ເປັນຈັ່ງໃດລະ ຄວາມຮູ້ສຶກ? ດີໃຈ ດີໃຈຫຼາຍໆ. ດີໃຈຫຼາຍ ໆ. ເຮືອນກໍໃກ້ຊິແລ້ວແລ້ວເນາະ. ໂດຍ ໂດຍ ໂດຍ. 2 ຫາ 3 ວັນກໍສຳເລັດແລ້ວໄດ໋ບັດນີ້. ໂດຍ. ຖ້າສຳເລັດແລ້ວກໍຂຶ້ນໂລດເນາະ. ໂດຍ. ປະມານວັນສຸກວັນເສົາ 2 ວັນນີ້ເນາະ. ໂດຍ. ນັ້ນແຫຼະ ກະດີໃຈນຳຫຼາຍໆ ໄດ້ກວ້າງແລ້ວເນາະ. ໂດຍ. ກວ້າງອີ່ຫຼີເຮືອນເນາະພີ່ນ້ອງ. ກວ້າງອີ່ຫຼີ. ຍາມຮ້ອນນີ້ກໍສະບາຍບັດນີ້ເນາະ ເຮົາມານອນຫຼິ້ນ ໂດຍ ປູຊົງປູສາດນອນ. ໂດຍ. ຍາມຮ້ອນນີ້ບໍ່ມີໃຜດອກຊິເຂົ້າໄປນອນຫ້ອງ ຮ້ອນ. ໂດຍ ຮ້ອນ. ຮ້ອນ. ເອົ້າ ຢາກໃຫ້ທັງແມ່ກັບພໍ່ ແມ່ນ້ອມ ພໍ່ສົມພອນ ໂດຍ ຝາກຂອບບຸນຂອບຄຸນທາງຜູ້ໃຫຍ່ໃຈດີເພິ່ນແດ່ເດີ ໂດຍ ໂດຍ ທີ່ເພິ່ນຊ່ອຍທຸກສິ່ງທຸກຢ່າງຫັ້ນແຫຼະ. ໂດຍ. ເຮືອນຊານກໍຈົນວ່າສຳເລັດ. ໂດຍ. ສ່ຳຖືກລາງວັນຫວຍລາວເນາະ. ໂດຍ. 400 ລ້ານກີບນະພີ່ນ້ອງ. ໂດຍ. ຖືກເລກຫົກໂຕ 400 ລ້ານກີບ 1000 ກີບກະເປັນເງິນກະ 4-5 ແສນບາດ. ໂດຍ. ຝາກຂອບບຸນຂອບຄຸນເພິ່ນແດ່. ຂອບບຸນຂອບຄຸນ ຂອບບຸນຂອບຄຸນ ຂອບບຸນຂອບຄຸນເດີ ທັງຜູ້ໃຫຍ່ໃຈດີ ທີ່ມາຊ່ວຍເຫຼືອຂ້ອຍ ທີ່ວ່າໃຫ້ເຈົ້າຢູ່ດີມີແຮງ ເຈົ້າຢ່າເຈັບຢ່າໄຂ້ເດີ ຢ່າຄວາມໄຂ້ຢ່າໃຫ້ມີເດີ ສາທຸເດີ ເງິນຄຳລຳແກ້ວໃຫ້ຫຼັ່ງມາຫາເຈົ້າ ສາທຸເດີ. ຈັ່ງໃດກໍຂອບບຸນຂອບຄຸນທາງຜູ້ໃຫຍ່ໃຈດີຫຼາຍໆນະພີ່ນ້ອງ ໂດຍ ທີ່ຊ່ອຍເພິ່ນນັບຕັ້ງແຕ່ຊື້ດິນຊື້ດອນເນາະ. ໂດຍ. ຕໍ່ມາກໍພວກເຄື່ອງໄມ້ເຮືອນຊານນະພີ່ນ້ອງ. ໂດຍ. ກໍຈົນວ່າຈະສຳເລັດ. ໂດຍ. ຕອນນີ້ໄດ້ແລ້ວ 80 ເປີເຊັນ 90 ເປີເຊັນ. ໂດຍ. 90 ເປີເຊັນແລ້ວນະພີ່ນ້ອງ. ໂດຍ. ໂຕ ດີໃຈນຳຫຼາຍໆເນາະ. ໂດຍ. ແມ່ນ້ອມນະ ຫ້ອງນີ້ບໍ່ ເລືອກໄວ້ຫ້ອງນີ້ບໍ່? ໂດຍ. ອັນນີ້ເປັນນ້ອງປຸ້ຍກັບນ້ອງນາງ. ໂດຍ ໂດຍ. ນ້ອງພອນກໍອາດຈະນອນນຳບ່ອນນີ້ ເອົາຜ້າມ່ານກາງ ຫຼືວ່າປູສາດນອນ. ເປັນຂ້ອຍນີ້ຊິນອນແບບນີ້ໄດ໋ ນອນແບບ ນອນຂ້າງນອກອາກາດດີ. ໂດຍ. ຖ້າເປັນຍາມຮ້ອນດອກ ຖ້າຍາມໜາວກໍນອນໃນກໍອຸ່ນ. ໂດຍ. ເນາະ ຄິດວ່າລະຫວ່າງວັນສຸກກັບວັນເສົາ ຄິດວ່າຊິຂຶ້ນວັນຫຍັງຈັ່ງຊິເໝາະສົມ? ເໝາະສົມວັນເສົາ. ຮະ? ວັນສຸກນັ້ນແຫຼະ. ວັນສຸກເນາະ. ໂດຍ. ມື້ນີ້ກໍເປັນມື້ວັນຈັນເນາະ. ໂດຍ. ວັນຈັນ ວັນທີ່ບ່າວພອນຖ່າຍທຳໃນຂະນະນີ້ນະພີ່ນ້ອງ. ໂດຍ. ວັນຈັນ ຄານ ພຸດ ພະຫັດ ອີກ 3 ວັນເພິ່ນກໍໜ້າຈະແລ້ວ. ໂດຍ. ແລ້ວກໍພະຫັດ ໂດຍ ສຸກ ອີກ 2 ວັນເນາະ. ໂດຍ. ອີກ 2 ວັນ ຫຼືວ່າ 3 ວັນ ຄິດວ່າໜ້າຈະແລ້ວ. ວ່າແຕ່ຂຶ້ນເຮືອນໃໝ່ກໍຕ້ອງຕຽມເຄື່ອງຕຽມຂອງແດ່ເນາະ. ໂດຍ. ໂຕນີ້ແຫຼະບັນຫາເນາະ. ເຄື່ອງເຮືອນໃໝ່ກໍຍັງບໍ່ທັນໄດ້ມີບໍ່? ໂດຍ. ແລ້ວກໍພວກຂອງຢູ່ຂອງກິນກໍຍັງບໍ່ທັນມີເນາະ. ໂດຍ. ໂດຍ ບໍ່ມີສັງ. ຄິດວ່າຊິເອົາຫຍັງໃຫ້ແຂກເພິ່ນກິນ? ທາງແມ່ນ້ອມພໍ່ສົມພອນ. ດຽວກໍຄັນວ່າອັນນັ້ນກໍ ຫຼືວ່າເຫຼືອເງິນເທົ່າໃດກໍຊື້ປາ ຄັນວ່າບໍ່ມີປາກໍເອົາໝູ. ເອົາໄກ່ເອົາເປັດຫັ້ນແຫຼະ ບໍ່ມີ. ຕອນນີ້ມີເງິນຈັກກີບແລ້ວໃນຄອບຄົວ? ຂ້ອຍບໍ່ມີ. ບໍ່ມີເລີຍ. ໂດຍ. ແລ້ວຊິເຮັດໄດ້ແລ້ວລະບັດນີ້? ໂດຍ ໂດຍ. ບໍ່ມີແນວກິນ ໝູກໍບໍ່ມີ ໄກ່ກໍບໍ່ມີ ເປັດກໍບໍ່ມີ. ໄກ່ກໍແຄ່ໄກ່ແມ່ລູກອ່ອນສອງສາມໂຕເນາະ. ໂດຍ ໂດຍ. ບໍ່ລະກໍໄດ້ໝູເນາະ. ໂດຍ. ໝູແລ້ວກໍເປັດໄກ່ປະສົມປະສານກັນ. ໂດຍ. ໂດຍ. ກໍຖືວ່າສຳເລັດຢູ່ງານນີ້ເນາະ. ໂດຍ ໂດຍ ໂດຍ. ແຂກຄົນກໍສ່ຳມື້ຍໍເຮືອນຫັ້ນແຫຼະເນາະ ແມ່ນ້ອມເນາະ. ໂດຍ. ກໍຄົນຜູ້ທີ່ມາຍໍຍຸກຍໍເຮືອນເສົາຊ່ອຍຫັ້ນແຫຼະ. ໂດຍ. ກໍຊິໄດ້ເຊີນເພິ່ນມາຮ່ວມຍິນດີ ແລ້ວກໍລ້ຽງອາຫົງອາຫານເພິ່ນກໍເລັກນ້ອຍນະພີ່ນ້ອງ. ໂດຍ. ອີກສາມມື້ຕີໄປເນາະ. ໂດຍ ໂດຍ. ຄືມື້ອື່ນມານີ້ເພິ່ນກໍຊິທຳການກົບ ກົບແລ້ວ ແລ້ວກໍຊິຕອກຕະປູໄລ່ຕອກ ແລ້ວມື້ອື່ນມາເພິ່ນກໍກົບແລ້ວ ແລ້ວເພິ່ນກໍຊິເຮັດລູກຕິ່ງເນາະພີ່ນ້ອງ ລູກຕິ່ງອ້ອມ ແລ້ວກໍອາດຈະມຸງໂຕນີ້ ມື້ທີສອງມາກໍອາດຈະເຮັດບັນດົງບັນໄດ ແລ້ວເຮັດອີ່ຫຍັງຕໍ່ ແລ້ວກໍໂຕນີ້ ຕີໄປສາມມື້ໜ້າຈະສຳເລັດ. ນີ້ເນາະພີ່ນ້ອງ ກໍຊິໂຕນີ້ຕໍ່ ມື້ທີສາມກໍເຂົາວ່າຕັດນີ້ແຫຼະ ຕັດເບິດນີ້ ສາມມື້ນະ. ມັນ ຕັດກໍບໍ່ໄດ້ຕັດໄດ້ຢູ່ນີ້ແຫຼະ ຢູ່ເທິງພຸ້ນໄດ້ຕັດ ກໍຕັດອັນນີ້ ເສຍດາຍບໍ່? ຕົວນີ້ຕັດບໍ່ໄດ້ ຕົວນີ້ ນີ້ມັນ ຕັດ ບໍ່ເປັນຫຍັງດອກ ຕັດໂລດ ເພາະມັນຈະໄດ້ ມັນເປັນເຮືອນ ຈະໄດ້ເປັນມຸມຊົງເຮືອນຂອງເຈົ້າເດ້ ຖ້າວ່າເຮັດແບບຊີ້ມັນກໍບໍ່ຄືເນາະ ກໍຕ້ອງຕັດ. ໂດຍ ໂດຍ ເພາະມັນກໍກວມກັນບໍ່ຮົ່ວດອກ ກວມກັນໄປແບບຊີ້. ໂດຍ ໂດຍ. ເຮືອນຕິດກັນເລີຍ. ໂດຍ ເສຍດາຍວ່າໄດ້ແລ້ວກໍເສຍດາຍຊິຕັດເນາະ. ຕັດຕົວນີ້ແຫຼະ. ພີ້ໃດພີ່ນ້ອງ ຮອດພີ້ໃດ ເພາະວ່າເພິ່ນຈະມຸງແບບວ່າມຸງແບບກວມສັງ ກວມບັນໄດເລີຍ ເດ້ບັນໄດນີ້ເນາະ. ພຸ້ນຫາກ ອັນນີ້ກໍເຮັດອັນນັ້ນອີກ ໃຫ້ນ້ຳມັນໄຫຼໄປພຸ້ນ ໂຕຕັດຫັ້ນເດ້. ບໍ່ ມັນໄຫຼກັນເຂົ້າເຮືອນເທົ່ານັ້ນ. ຕ້ອງເປັນຫາງລິນໄດ໋ ອາດຈະຫາງລິນ ຫາງລິນມາທາງພີ້ບໍ່ ຫຼືວ່າໄປທາງພຸ້ນ ໃຫ້ມັນລົງທາງພີ້. ເນາະ ຖ້າວ່າບໍ່ຕັດກໍ ໂອ້ ເຮືອນເຈົ້າກໍຊິເສຍແບບ. ໂດຍ. ພໍໄດ້ແບບແລ້ວເດ້. ໂດຍ ໂດຍ ໂດຍ. ປາໂທ້ ກວ້າງຄັກເນາະ ແມ່ນ້ອມພໍ່ພອນເນາະ. ໂອ້ ນັ້ນແຫຼະວ່າດີໃຈ ດີໃຈຫຼາຍໆ ຂ້ອຍໄປບຸນມາເຊົ້ານີ້ກໍຮອດຕ້ອງໄຫວ້ພຸ້ນລະ. ໂອ້ ແຊວໆ ພີ່ນ້ອງ ວ່າ ໂອ້ ດີໃຈຫຼາຍໆນຳເດີ ເຈົ້າຫັ້ນ ເຈົ້າໄດ້ມີເຮືອນມີຊານແລ້ວ ຂ້ອຍກໍດີໃຈນຳ. ລູກຫຼານ ແຕ່ກ່ອນບໍ່ມີຄົນເວົ້ານຳບໍ່? ໂດຍ. ພໍມີເຮືອນມີຊານແລ້ວ ຈັ່ງພີ່ນ້ອງຈັ່ງມາປາກນຳບໍ່? ໂດຍ. ໂອ້. ອັນນັ້ນແຫຼະ ເຂົາວ່າພີ່ນ້ອງມາປາກນຳ ວ່າ ດີແລ້ວພີ່ນ້ອງເອີຍ ເຈົ້າກໍໄດ້ເຮືອນໄດ້ຊານ ສາທຸເດີ ໃຫ້ເຈົ້າຢູ່ດີມີແຮງເດີ. ຢ່າເຈັບຢ່າໄຂ້ເດີ ລາວອວຍພອນໃຫ້ເຮົາ. ຄັນບໍ່ມີ ຄັນທຸກຍາກ ໃຜຊິໄປເອີ້ນຂ້ອຍວ່າ ມາພີ້ເຮີ້ຍ. ຕະກີ້ຫັ້ນບໍ່? ໂດຍ ແຕ່ວ່າລາວເຫັນຂ້ອຍທຸກຍາກ ລາວບໍ່ກ້າເອີ້ນຂ້ອຍ. ພໍດຽວນີ້ມີເຮືອນມີດິນມີຫຍັງ ໂດຍ ຮ້ອງຖາມເລີຍ. ໂດຍ ໂດຍ. ໂອ້ ແຊວໆ ຂ້ອຍຍ່າງໄປຕາມທາງກໍແຊວໆ ລາວເອີ້ນ. ແມ່ນນະ ມານະເຮີ້ຍ ມາແວະ ມາຫຼິ້ນນຳນະ ວ່າ ພາວຢາກເມືອເຮີ້ຍເອີຍ ວ່າ. ຂ້ອຍກໍເວົ້າ ພາວຢາກເມືອກໍຄ່ອຍເມືອ ຂ້ອຍບໍ່ໄດ້ແວະ. ເຂົາວ່າ ຈົ່ງຄ່ອຍຈົ່ມ ເຂົາວ່າ ວ້າໂທ້ ບົດຂ້ອຍມີເຮືອນມີຊານ ມີພີ່ນ້ອງກັນຫຼາຍເຕີບເນາະ ຂ້ອຍຍ່າງຕາມທາງກໍຈົນເອີ້ນຂ້ອຍ. ໂອ້. ຂ້ອຍຈົນເວົ້າເລີຍ ມາເຊົ້ານີ້. ແຕ່ກ່ອນນີ້ແທບຈະບໍ່ໄດ້ເອີ້ນແລ້ວບໍ່ແມ່ນ້ອມ? ບໍ່ໄດ້ ແຕ່ກີ້ແຕ່ກ່ອນຫັ້ນບໍ່ເຄີຍເອີ້ນຂ້ອຍ ບໍ່ມີໃຜຊິເອີ້ນ ແຕ່ວ່ານີ້ບົດເຫັນຂ້ອຍຫັ້ນ ລາວເອີ້ນໂລດຕາມທາງ. ໂອ້ ເອີ້ນໂລດເນາະ. ໂດຍ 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 ເຂົາວ່າດີມົກດີໃຈຫຼາຍໆເດີ ເຂົາວ່າດີມົກດີໃຈ. ທາງແມ່ນ້ອມເຫັນເຂົາເຈົ້າເອີ້ນແລ້ວ ນ້ຳຕາຕົກບໍ່? ບໍ່ໄດ້ຕົກ. ຢ້ານວ່າແບບຄິດຄ້ອຍຫຼືຈັ່ງໃດ? ແຕ່ວ່າຄິດທີຫຼັງວ່າ ທີຫຼັງຂ້ອຍທຸກຍາກ ເຂົາວ່າບໍ່ມີໃຜຊິເອີ້ນ. ຊະວ່ານ້ຳຕາຊິໄຫຼແລ້ວ ກໍຍັງຄ່ອຍຍັງສູ້ໆ. ເພາະວ່າຕອນຂ້ອຍມີເຮືອນມີຊານ ກໍມີພີ່ນ້ອງຫຼາຍຄົນວ່າເອີ້ນ ໄປຕາມທາງກໍມີຜູ້ເອີ້ນ. ນັ້ນແຫຼະວ່າຈົນນ້ຳຕາຊິໄຫຼ ກໍຄ່ອຍອົດເອົາ ສູ້ໆເດີ ອົດທົນ. ຕອນຂ້ອຍທຸກຍາກຫັ້ນ ບໍ່ມີອີ່ຫຼີ. ຫຼັງຈາກຂຶ້ນບ້ານໃໝ່ແລ້ວນີ້ ທາງລູກໆກໍຊິຂຶ້ນມານອນເບິດທຸກຄົນເລີຍບໍ່? ແລ້ວກະບ່ອນຫັ້ນກໍຊິໄວ້ແຕ່ລູກໃພ້ກັບລູກຊາຍເນາະ. ໂດຍ ໂດຍ. ແຕ່ຜູ້ໃດຢາກນອນກໍໄດ້ເນາະ. ໂດຍ ໂດຍ. ເພາະວ່າເປັນອີກ ເຫຼືອວ່າງອີກສອງຫ້ອງເນາະ. ໂດຍ. ອັນນັ້ນເປັນຫ້ອງລູກໃພ້ ອັນນີ້ວ່າງອີກສອງຫ້ອງ. ໂດຍ. ກໍເລືອກກັນນອນກໍໄດ້ພີ່ນ້ອງ ບໍ່ຍາກ. ໂດຍ. ບາດນີ້ບໍ່ອຶດບ່ອນຢູ່ແລ້ວທາງແມ່ນອມເນາະ. ໂດຍ. ໂອ້ ດີໃຈຫຼາຍໆ ດີໃຈຫຼາຍໆ ຂອບບຸນຂອບຄຸນທາງຜູ້ໃຫຍ່ໃຈດີຊ່ອຍຄອບຄົວເພິ່ນເນາະພີ່ນ້ອງ. ໂຕ ແຕ່ວ່າເນາະ ຂຶ້ນບ້ານໃໝ່ເພິ່ນແລ້ວນີ້ກະມາລໍລຸ້ນເນາະພີ່ນ້ອງ ວ່າເພິ່ນຊິມີໂຊກລາບອີກບໍ່ ທາງຄອບຄົວແມ່ນອມເນາະ. ໂດຍ ໂດຍ ໂດຍ. ວ່າຊິມີອີ່ຫຍັງມາເພີ່ມເຕີມເນາະ. ໂດຍ. ຂຶ້ນບ້ານໃໝ່ເພິ່ນເສັດສົມບູນກ່ອນພີ່ນ້ອງເອີຍເນາະ. ໂດຍ ໂດຍ. ດອກວ້າງຂວາງ ບໍ່ມີຢ້ານຝົນຮົ່ວບັດນີ້. ໂດຍ. ແຕ່ວ່າໂຕນີ້ແຫຼະພີ່ນ້ອງ ແຕ່ວ່າຍັງບໍ່ພໍແຜ່ນດຽວ. ໃຊ້ສັງກະສີກໍໄດ້ນະ. ແຕ່ວ່າຍັງເຫຼືອແຜ່ນໜຶ່ງຢູ່ຂ້າງລ່າງ ແຕ່ວ່າມຸງນີ້ຮອດຕານີ້ນະພີ່ນ້ອງ ຮອດຕານີ້ຊື່ໆນະ ກໍພໍດີວິດ ພໍດີວິດຫຼັງຄາເຮືອນ ແຕ່ວ່າ ໂດຍ ແຕ່ວ່າທາງຊ່າງເພິ່ນຊິມຸງແບບອອກໄປ ເພື່ອຈະອັນຂັງບັນໄດນຳ ອີ່ຫຍັງປະມານນີ້ນະ ບາງທີກະຊິໃສ່ສັງກະສີເອົາເນາະ. ໂດຍ ໂດຍ ໂດຍ. ສັງກະສີຊ່ວງທ້າຍ ເພາະວ່າແຜ່ນດຽວນີ້ ໂດຍ ເພິ່ນບໍ່ຄ່ອຍຢາກມາສົ່ງເດ້. ໂດຍ. ເພາະວ່າຈາກນີ້ໄປ 55 ກິໂລນະພີ່ນ້ອງ. ໂດຍ ໂດຍ. ກໍເສຍດາຍຢູ່ ແຕ່ແມ່ນວ່າສັ່ງມາ ເພິ່ນວ່າສັ່ງມາເປະນະພີ່ນ້ອງ ຍັງອີກແຜ່ນໜຶ່ງຕາລ່າງເນາະ. ໂດຍ ໂດຍ. ແຕ່ກໍພໍດີນະພີ່ນ້ອງ ກໍຮອດນີ້ອອກໄປ. ໂດຍ ໂດຍ ໂດຍ. ແຕ່ວ່າສົ່ງຕົວນັ້ນບໍ່ໄດ້ ໃສ່ສັງກະສີເອົາບໍ່ແມ່ນອມ? ພໍດີ ໃສ່ສັງກະສີເອົາ. ສັງກະສີສີແດງໆ ອະເນາະ. ໂດຍ ໂດຍ ໂດຍ. ເອົາຕົວໜາໆເນາະພີ່ນ້ອງ ສັງກະສີກໍປະມານສອງແຜ່ນ 12 ຟຸດເນາະ. ແລ້ວບ່ອນນີ້ກໍຊິໃສ່ໄມ້ພີ່ນ້ອງເອີຍ ບັນໄດກໍລົງຫັ້ນ ລູກຕິ່ງກໍອ້ອມມາແບບນີ້ ອ້ອມມາແບບນີ້ເນາະ. ໂດຍ. ເອົາລະແມ່ນອມ ສຳລັບຄລິບນີ້ ບ່າວພອນຊິຂໍໂຕຈົບຄລິບພຽງສ່ຳນີ້ເດີ. ໂດຍ ໂດຍ. ມີແຕ່ວ່າ EP ໜ້າ EP ໃນມາພໍ້ກັນໃໝ່ເດີ. ໂດຍ. ໄດ້ຫຍັງກິນແລງມື້ນີ້? ບໍ່ມີຫຍັງ. ບໍ່ມີຫຍັງເລີຍ. ໂດຍ ໂດຍ. ຢ່າງຫາໄດ້ກະຂຽດ. ໂດຍ. ປາ ກຸ້ງເນາະ ພໍໄດ້ຫາໄດ້ແດ່. ຄັນຫາໄດ້ ກຸ້ງກັບຂຽດຫັ້ນແຫຼະໄດ້. ບໍ່ມີໃສ. ເອົາ ໂອເຄແມ່ນອມ ສຳລັບຄລິບນີ້ ໂດຍ ບ່າວພອນຂໍໂຕຈົບຄລິບກ່ອນ ເອົາໄວ້ EP ໜ້າພໍ້ກັນໃໝ່ເດີ. ໂດຍ ໂດຍ ໂດຍ. ໄປແລ້ວ ສະບາຍດີ. ສະບາຍດີ.